ຄະນະໂຄສະນາອົບຮົມແຂວງສາລະວັນ ຈັດກອງປະຊຸມສະຫຼຸບວຽກງານໂຄສະນາອົບຮົມທົ່ວແຂວງ ໄລຍະ 5 ປີ 2020 ຫາ 2025 ແລະ ທິດທາງແຜນການ 5 ປີ 2026 ຫາ 2030. ກອງປະຊຸມດັ່ງກ່າວໄດ້ຈັດຂຶ້ນທີ່ສະໂມສອນແຂວງ ໂດຍເຂົ້າຮ່ວມເປັນປະທານຂອງທ່ານນາງ ບຸນທະວີ ດວງລາສີ ຮອງເລຂາພັກແຂວງ ຜູ້ຊີ້ນຳວຽກງານການເມືອງແນວຄິດ ວຽກພັກພະນັກງານ, ທ່ານ ມາໄລວອນ ສີປະເສີດ ຫົວໜ້າຄະນະໂຄສະນາອົບຮົມແຂວງ, ມີຫົວໜ້າ, ຮອງຫົວໜ້າພະແນກ, ອົງການທຽບເທົ່າອ້ອມຂ້າງແຂວງ ພ້ອມດ້ວຍພະນັກງານຫຼັກແຫຼ່ງພາຍໃນເຂົ້າຮ່ວມ. ໃນພິທີ ທ່ານ ມາໄລວອນ ສີປະເສີດ ໄດ້ກ່າວວ່າ ກອງປະຊຸມຄັ້ງນີ້ຈັດຂຶ້ນເພື່ອຕີລາຄາ ແລະ ຢັ້ງຢືນຄືນເຖິງຜົນງານ ແລະ ຜົນສຳເລັດຕ່າງໆ ທີ່ຍາດມາໄດ້ໃນໄລຍະ 5 ປີຜ່ານມາ, ພ້ອມກັນຄົ້ນຄວ້າປະກອບຄຳຄິດຄຳເຫັນ, ຕີລາຄາດ້ານອ່ອນ, ຂໍ້ຄົງຄ້າງ, ພ້ອມທັງກຳນົດທິດທາງ ແລະ ວິທີແກ້ໄຂໃນຕໍ່ໜ້າ, ຊອກໃຫ້ເຫັນບົດຮຽນທີ່ດີໃນການນຳພາຈັດຕັ້ງປະຕິບັດ ເພື່ອເຮັດໃຫ້ວຽກງານໂຄສະນາສຶກສາອົບຮົມມີຄຸນນະພາບໃໝ່ທີ່ດີຂຶ້ນເລື້ອຍໆ. ຈາກນັ້ນ ທ່ານ ເປັງ ລາດຄຳພູມີ ຮອງຫົວໜ້າຄະນະໂຄສະນາອົບຮົມແຂວງ ໄດ້ຜ່ານຮ່າງບົດສະຫຼຸບການເຄື່ອນໄຫວວຽກງານໂຄສະນາທົ່ວແຂວງ 5 ປີຜ່ານມາ, ໄດ້ຕັ້ງໜ້າປະຕິບັດໜ້າທີ່ການເມືອງຢ່າງແຂງແຮງເຂົ້າໃນການເຄື່ອນໄຫວນຳພາ, ຕິດພັນກັບການຊຸກຍູ້ເສີມຂະຫຍາຍມູນເຊື້ອວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດຂອງເຜົ່າ, ຕັ້ງໜ້າເຜີຍແຜ່ເຊື່ອມຊຶມມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງສູນກາງພັກ ແລະ ມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະພັກແຂວງ ໄດ້ຮັບການຜັນຂະຫຍາຍ ແລະ ຈັດຕັ້ງປະຕິບັດຢ່າງແຂງແຮງ, ທັງມີການຕິດຕາມຊຸກຍູ້ ແລະ ຊີ້ນຳຢ່າງແທດເຖິງຈາກຄະນະພັກຂັ້ນເທິງແຕ່ລະຂັ້ນ, ອັນໄດ້ເຮັດໃຫ້ພື້ນຖານແມ່ນມີຄວາມສະຖຽນລະພາບ, ສັງຄົມມີຄວາມສະຫງົບເປັນລະບຽບຮຽບຮ້ອຍ, ໄດ້ເຊື່ອມຊຶມອົບຮົມເອກະສານຕ່າງໆໄດ້ທັງໝົດ 613 ຄັ້ງ, ເຊິ່ງມີຈຳນວນຄົນເຂົ້າຮ່ວມ 252,465 ເທື່ອຄົນ, ຍິງ 109,946 ເທື່ອຄົນ, ສະມາຊິກພັກ 108,454 ເທື່ອສະຫາຍ, ຍິງ 23,625 ເທື່ອສະຫາຍ, ໄດ້ປະສານຊຸກຍູ້ສົມທົບກັບພະແນກການ, ບັນດາເມືອງ, ຈັດຕັ້ງໂຄສະນາປາຖະກະຖາເນື່ອງໃນວັນສຳຄັນຂອງຊາດ, ຂອງພັກ ແລະ ຂອງສາກົນ, ວັນເກີດຂອງບັນດາທ່ານຜູ້ນຳ, ມູນເຊື້ອອັນສຳຄັນຂອງພັກຂອງຊາດ, ເຫດການສຳຄັນທາງດ້ານປະຫວັດສາດ ແລະ ເຫດການພົ້ນເດັ່ນສາກົນໄດ້ 572 ຄັ້ງ, ເຊິ່ງມີຜູ້ເຂົ້າຮ່ວມຮັບຟັງ 330,171 ເທື່ອຄົນ, ຍິງ 192,926 ເທື່ອຄົນ, ໄດ້ຕິດຕາມເກັບກຳສະພາບແນວຄິດຫາງສຽງສັງຄົມຈາກຄະນະໂຄສະນາອົບຮົມເມືອງ ແປດຕົວເມືອງ ແລະ ພະແນກການອ້ອມຂ້າງແຂວງໄດ້ 163 ຄັ້ງ, ໂດຍສະເພາະຫາງສຽງການໃສ່ຮ້າຍປ້າຍສີ, ຢາເສບຕິດ, ຂີ້ລັກງັດແງະ, ອຸບັດຕິເຫດ, ລາຄາສິນຄ້າສູງ, ໄພເງິນເຟີ້, ລາຄານ້ຳມັນ ແລະ ອື່ນໆ. ວຽກງານສື່ມວນຊົນ ນັບແຕ່ໄດ້ໂອນວຽກສື່ມວນຊົນມາຂຶ້ນກັບໂຄສະນາ ຕັ້ງແຕ່ວັນທີ 15 ສິງຫາຜ່ານມາ, ໄດ້ເອົາໃຈໃສ່ປະຕິບັດວຽກວິຊາສະເພາະ ເປັນຕົ້ນ ວຽກງານວິທະຍຸ, ໂທລະພາບ ແລະ ໜັງສືພິມ, ໄດ້ເກັບກຳ ແລະ ຜະລິດຂ່າວໄດ້ທັງໝົດ 891 ຂ່າວ 16 ບົດ, ອອກອາກາດທາງວິທະຍຸໄດ້ 393 ຊົ່ວໂມງ, ຖ່າຍທອດສົດວິທະຍຸກະຈາຍສຽງແຫ່ງຊາດໄດ້ 72 ຊົ່ວໂມງ ແລະ ວຽກງານອື່ນກໍມີຜົນສຳເລັດ. ກອງປະຊຸມໄດ້ພ້ອມກັນຄົ້ນຄວ້າປະກອບຄຳຄິດຄຳເຫັນຢ່າງກົງໄປກົງມາ ເພື່ອເຮັດໃຫ້ວຽກງານໂຄສະນາອົບຮົມດີຂຶ້ນໃນເທື່ອລະກ້າວ.